ວນພາຫະນະ. ສຳລັບພາຫະນະທັງໝົດ ລວມບອກພະຍາຍທາດຮາກຍານກ້ອນມີ 11 ລົດໝູ່ຮົບມີຈຳນວນທັງໝົດ 76 ຄັນ, ລົດໂອໂຕ້ຈຳນວນ 78 ຄັນ, ເຮືອລາດຕະເວນຈຳນວນສອງຄັນ. ແລະ ລົດພິທີຕໍ່ໜ້າພາບໃສໃນປັດຈຸບັນນີ້ ແມ່ນລົດຜູ້ບັນຊາຮຳວີ ເຊິ່ງນຳເຂົ້າຮ່ວມໜຶ່ງຂະບວນສວນສະໜາມຈຳນວນສາມຄັນ, ລວມທັງໝົດທົ່ວກອງພັນໃຫຍ່ທະຫານຮາບຊົງພະສິດ ຈະມີຈຳນວນຫົກຄັນ ແລະ ຕາມມາດ້ວຍລົດຫຸ້ມເກາະ BM81 ມີຈຳນວນ 22 ຄັນ ແລະ ເຂົ້າຮ່ວມສວນສະໜາມມີຈຳນວນສີ່ຄັນ ແລະ ຕາມມາດ້ວຍລົດຫຸ້ມເກາະແນແຕແອ 60 ແປແບ ມີທັງໝົດຈຳນວນ 34 ຄັນ ແລະ ນຳເຂົ້າຮ່ວມເຄື່ອງຂະບວນສວນສະໜາມແມ່ນຈຳນວນສີ່ຄັນ. ແລະ ຕາມດ້ວຍລົດຫຸ້ມເກາະ ZFB ມີທັງໝົດຈຳນວນ 11 ຄັນ ແລະ ເຂົ້າຮ່ວມສວນສະໜາມຈຳນວນສີ່ຄັນ, ລົດຫຸ້ມເກາະ CSK 181 ຈຳນວນສາມຄັນ, ລົດປືນພົກເຄື່ອນທີ່ໄວ 82 ມມ ຈຳນວນຫົກຄັນ. ແລະ ຕາມມາດ້ວຍລົດໄອວີໂກ້ ຂົນສົ່ງທະຫານຮາບຈຳນວນ 15 ຄັນ, ວ່າລວມມີທັງໝົດ 15 ຄັນ, ແຕ່ນຳເຂົ້າມາສະແດງຂະບວນເດີນຂະບວນສວນສະໜາມຈຳນວນສີ່ຄັນ ແລະ ຕາມມາດ້ວຍລົດຂົນສົ່ງຕົງຟົງ ລວມທັງໝົດມີຈຳນວນແປດຄັນ ແລະ ເຂົ້າຮ່ວມສວນສະໜາມມີຈຳນວນສີ່ຄັນ ແລະ ກໍຕາມມາດ້ວຍເປັນຂະບວນສຸດທ້າຍຂອງຂະບວນລົດ ໂດຍສະເພາະກໍແມ່ນລົດຂົນສົ່ງກຳລັງອູລານ ລວມທັງໝົດທົ່ວກອງພັນໃຫຍ່ເຮົາມີຈຳນວນເຈັດຄັນ ແລະ ນຳເຂົ້າຮ່ວມເດີນຂະບວນສວນສະໜາມຈຳນວນສີ່ຄັນ.